ໂອ້ ສະບາຍດີທຸກຄົນ ພາທຸກຄົນມາເລາະຫາຢູ່ຫາກິນ. ປາ ເຂດນີ້ນ້ຳແຫ້ງເບິດລະທຸກຄົນເອີຍ. ເຂດນີ້ເປັນເຂດທີ່ພວກເຮົາມາຂວ້າງແຫຕອນສະໄໝນັ້ນ. ເບິ່ງແມ ຕອນນີ້ແຫ້ງໝົດແລ້ວ ທົ່ງນອກທົ່ງນາກໍບໍ່ມີ ເໝາະສົມແກ່ການຂວ້າງເຫັງຂວ້າງແຫ ທ່ານຜູ້ຊົມ. ບ່ອນນີ້ເປັນນ້ຳ ນ້ຳສອງບ່ອນມັນມາເຈີກັນຢູ່ນີ້ ເຫັນບໍ່? ນີ້ນະ ເຈີກັນຢູ່ນີ້ ຕົວນັ້ນເປັນສາຍອີກສາຍໜຶ່ງມາ. ໂອ້ໂຫຍ ດຽວນີ້ສາມາດໄປມາຫາສູ່ກັນແລ້ວ ນ້ຳແຫ້ງນະ. ໂອ້ ປາບ້ວນ ປາບ້ວນຢູ່ຫັ້ນນີ້. ແລ້ວກໍພຸ້ນ ເຫັນບໍ່? ທຳອິດທີແລກວ່າເຮົາວ່າຊິໄປພຸ້ນເນາະ ແຕ່ເຂົາເຮັດຮົ້ວຕັນຢູ່ຫັ້ນແຫຼະ. ປີກາຍບໍ່ມີຮົ້ວໃດ ເຮົາສາມາດຂີ່ລົດຂ້າມໄປພຸ້ນໄດ້ ພຸ້ນ ໄປຫາຢູ່ຫາກິນຢູ່ພຸ້ນເນາະ. ຄິດວ່າຢູ່ນີ້ມັນຈະແຫ້ງຂອດ ມັນບໍ່ແຫ້ງຂອດເດ້ທຸກຄົນເອີຍ. ພຸ້ນນະ ເບິ່ງງົວຄວາຍທີ່ເຂົາເຈົ້າລ້ຽງໄວ້ ປາ ແລ້ວກະທົ່ງໄຮ່ທົ່ງນາຢູ່ແຖວນີ້ກະ ເຂົ້າກໍໄປໝົດແລ້ວ ເຂົ້ານະ ເຂົາກ່ຽວເຂົ້າ ເຂົ້າຫາຍໝົດຍາມນີ້ນະ. ນີ້ ອັນນີ້ກໍເປັນບ່ອນເຂົາມາເຮັດເອົານົກແອ່ນ ຕໍ່ນົກແອ່ນ. ໂອ້ ທຸກຄົນ ນີ້ນະ ເບິ່ງເຂົາເຈົ້າເຮັດລານນົກແອ່ນເຂົາ ເຂົ້ານາຫາຍໄປໝົດເລີຍ. ເບື້ອງຫັ້ນກໍເປັນອີກໝູ່ບ້ານໜຶ່ງ ທ່ານຜູ້ຊົມ ນີ້. ໂອ້ ປາບ້ວນ ປາບ້ວນ ໂຕບັກໃຫຍ່ເລີຍນີ້ ນີ້ ນີ້ ນີ້. ໂອ້ ຂຸ່ນກຸບເລີຍອະ. ໂອ້ ເຫັນແຕ່ລູກ ປາຄໍ່ໃຫຍ່ທຸກຄົນ ປາຄໍ່ໃຫຍ່ ເຫັນແຕ່ລູກຢູ່ນີ້. ໂອ້ ລູກເຕັມເລີຍອະ ນີ້. ມັນເປັນຄອງນ້ຳທຳມະຊາດ ແຕ່ເຂົາເຈົ້າກໍເອົາດິນມາຕັນເອົາ ຕັນເອົາຢູ່ຊື່ ດິນໃຜດິນມັນນະ ຕັນໄວ້ ຕັນໄວ້ ແລ້ວກະຮອດຍາມນີ້ແລ້ວກະພາກັນສະ ພາກັນເອົາ ປາເຂດໃຜເຂດມັນຊັ້ນນະ ເນາະ. ກໍຄັກຢູ່ເດ້ ເບິ່ງແມ ໂອ້ ຕຶກເບັດຄືຊິຄັກ ທຸກຄົນເອີຍ. ເມື່ອກີ້ປາບ້ວນ ບ້ວນແທ້ບ້ວນວ່າ ເບິ່ງແມ ໂອ້ ໜ້າເສຍດາຍ. ແຕ່ວ່າໂຕນີ້ນີ້ ຄັນວ່າມັນແຫ້ງອີກໜ້ອຍໜຶ່ງນີ້ ເຮົາຂ້າມໄດ້ ຕອນນີ້ເຮົາກໍຂ້າມໄປໄດ້ແລ້ວ ຂ້າມໄປນີ້ນະ ເນາະ. ແຕ່ວ່າເຮົາບໍ່ສາມາດເອົາລົດໄປຂ້າມໄດ້. ແຕ່ວ່າຢູ່ເບື້ອງນັ້ນນີ້ ເຫັນເຂົາເຈົ້າເອົາຕຶກກະດຸ້ງຢູ່ ບ່ອນຕຶກກະດຸ້ງເນາະ ເບິ່ງເດີທຸກຄົນ. ອັນນີ້ຄືບ່ອນຕຶກກະດຸ້ງນີ້ ເຂົາເຈົ້າເຮັດເປັນອັນນີ້ແລ້ວ ເອົາໄປຢືນຢູ່ຫັ້ນ ແລ້ວກໍດຶງຕຶກລົງນ້ຳຫັ້ນ ແລ້ວກໍຮຶດຂຶ້ນ. ໂອ້ ທຸກຄົນ ສະອອນ ບໍ່ຄິດບໍ່ຝັນວ່າມັນຊິອັນນັ້ນເນາະ. ໝານ້ອຍ ໝານ້ອຍກໍຍັງໄປຫັ້ນໄດ້. ຂຽດຄືຊິຫຼາຍ. ຕອນເຮົາມາຕອນນັ້ນຫັ້ນນະ ໝ່ອງຂວ້າງແຫບໍ່ມີ ກໍໂຍນຫະໂຍນຫານໃສ່ແຖວຕີນນີ້ໄວ້ໂລດ. ແຕ່ວ່າດຽວນີ້ເຫັນໂຍນເຂົ້າໄປ ໂອ້ ຄັກ ໂຍນລົງໄປເລີຍ ເຫັນບໍ່? ໂອ້ ແຕ່ວ່າປາບ້ວນດຸ ດຸຢູ່ນີ້ ຢູ່ນີ້ປາຫຼາຍ ໂຕລະສ່ຳແຂນ ສ່ຳແຂນ ທຸກຄົນເອີຍ. ໂອ້ ສ່ຳແຂນ ສ່ຳແຂນເລີຍອະ. ເອົາ ພາທຸກຄົນມານັ່ງຈອບເບິ່ງປູເບິ່ງປາ ບ່ອນຫາຢູ່ຫາກິນ. ແຕ່ວ່ານ້ຳສີນີ້ມັນດຳບໍ່ໄດ້ດອກ ນ້ຳສີນີ້ທຸກຄົນຕ້ອງຂວ້າງແຫ ໃສ່ມອງຕີມອງເນາະ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ ບ່ອນເກົ່າທີ່ເຄີຍມາ ຕອນນີ້ວິດລະດູຝົນເຂົ້າຕົ້ນໜາວແລ້ວ ກໍພາກັນມາເລາະເບິ່ງ ພໍໄດ້ບັນຍາກາດເດີ.